ມ່ນມີໜຶ່ງດຽວໃນປະເທດລາວເນາະ. ຫົກປະຕູ ອໍ ງາມເລີຍ. ມ່ອນນ່ະເນາະ ເປັນອັນນ່າ ພູເຂົາໄຟເກົ່າ ລາວາ. ໂຕນີ້ຈະເປັນບ້ານພັກຣີສອດ ນອນໄດ້ຢູ່ນີ້. ຈັ່ງໃດ ຈັ່ງໃດ. ໂອ້ ເບິ່ງໆ ນີ້ນ້ຳເງິນໄປແລ້ວ ຄາໂຕແລ້ວ ນ້ຳເງິນໄປແລ້ວ ຄາໂຕ. ຕອນນີ້ເຮົາຍັງຢູ່ເມືອງໂຂງເຊໂດນຢູ່ທຸກຄົນ. ດຽວເຮົາຊິພາໄປຫຼິ້ນປາກຊ່ອງ ກະໄປວຽກແດ່ ໄປກັບນ້າບ່າວນ້າສາວຫຼາຍຄົນຢູ່ ໄປນຳກັນ. ເອົາ ດຽວຖ່າຍບັນຍາກາດໃຫ້ເບິ່ງເດີ. ພີ່ນ້ອງ ເຮົາມາຮອດບ້ານນາປົງແລ້ວເດ້ນີ້. ດຽວມາເບິ່ງປີ້ງໄກ່ ປີ້ງໄກ່ນາປົງ ລຳວົງສາລະວັນ ຈອດເຄິ່ງກາງ ມັນຈະບໍ່ເສຍປຽບ ເຄິ່ງກາງຈ້າ. ພໍດີ ສອງຮ້ານ ເຂົາກໍຊື້ຊອຍເບິດສອງຮ້ານ ຮ້ານໜຶ່ງ 4-5 ລ້ານ. ປີ້ງໄກ່ໃນຕຳນານ. ໄປແວ່ຫຳລົງໄປເບິ່ງ ໄປຖ່າຍ ເພື່ອຊິຖ້າປີ້ງໄກ່. ມັນຮ້ອນ ຢູ່ນີ້ກໍໄດ້ແລ້ວ. ເພິ່ນເຄີຍຢູ່ໄຊສົມບູນ ມັນໜາວຕິເນາະ. ຈຸດນີ້ເຂົາຂາຍປີ້ງໄກ່ ຈັກໜ້ອຍລົດເມມານີ້ ເຂົາເຈົ້າແລ່ນນຳເດ້ນີ້. ໂຂງເຊໂດນທີ່ຮັກ ບັນຍາກາດໂຂງເຊໂດນເດ້ທຸກຄົນເດ້. ມີແຕ່ຂອງເສດ ບໍ່ໂຂງພຸ້ນເນາະ. ເມືອງໂຂງເຊໂດນ ອັນນີ້ໄປເຊເນາະ ເຊໂຂງ ເຊໂດນ. ເຂົາຊ່ວງເຮືອໄດ້ໝົດ. ຕະຫຼາດກ່ອນກັບ. ດຽວຄົງກັບກ່ອນ. ມື້ນີ້ເຮົາຊິໄປປາກເຊເດ້ມື້ນີ້ ໄປຫຼິ້ນບຸນຊ່ວງເຮືອ ເມືອງໂຂງ. ມາທີມງານ ໂຂງເຊໂດນ ເຂົ້າໄປນີ້ເປັນໂຂງນ້ອຍເດ້. ໂອ້ ຢູ່ເມືອງໂຂງມີຊີພີນຳເນາະ. ມີແລ້ວເວີຍ ຊີພີ. ຊີພີ ອາຫານສົດ. ຄັນມັນກະເຊົາສົ່ງແລ້ວ ທຸກທີມັນບໍ່ໄຫວ ມັນມາແຕ່ວຽກ. ໄປ ດຽວເຮົາມຸ່ງໜ້າໄປປາກເຊ ຈາກນີ້ 70 ກິໂລແມັດ. ມາຮອດແລ້ວເນາະ ນະຄອນປາກເຊ. ມາແວະກິນເຂົ້າຢູ່ຂ້າງທາງ. ກິນປີ້ງໄກ່ນຳປົງຄືເກົ່າ. ປີ້ງໄກ່ຕຳບັກຫຸ່ງ. ມາກັບນ້າສາວ ນ້າສາວ ນ້າບ່າວ ຊິພາໄປຫຼິ້ນປາກຊ່ອງມື້ນີ້. ໂອ້ ປາກຊ່ອງ. ປີ້ງໄກ່ລາວໃຕ້. ໄປກິນກາເຟຫຍັງເກາະ? ກາເຟອາຫານບັກແຕກ. ກາເຟລະເບີດ. ກາເຟລະເບີດ. ກິນມາສະ ຮ້ານກາເຟຫວາ? ໂອ້ ຊີຊີ ຫັ້ນບໍ່? 91. ເອີ ຊີຊີ 91 97 ບໍ່ ຫຼື ເກົ້າອີ່ຫຍັງເຂົາເອີ້ນ? ເຫັນຢູ່ໃນອັນນັ້ນ ຕິກຕັອກເຂົາລົງນະ. 979. ເອີ ອັນນ່າ ກາເຟອາຫານລະເບີດ. ດຽວສັ່ງຕຳບັກຫຸ່ງເນາະ ດຽວໃຫ້ແມ່ເພິ່ນຕຳໃຫ້. ຕຳບັກຫຸ່ງປາກເຊເດີທຸກຄົນ. ເຮົາມາແຕ່ເມືອງໂຂງ ຂີ່ລົດມາກໍຊົ່ວໂມງປາຍ. ເຂົ້າໄປທາງໃນເນາະ ເປັນອັນນ່າ ເທດສະບານນະຄອນປາກເຊ. ຕຽມທາງເລີຍ ຮ້ານປະຈຳເພິ່ນວ່າ ມາແຕ່ລະເທື່ອຕ້ອງໄດ້ແວະ. ບໍ່ແວະບໍ່ໄດ້. ໄກ ໄກບໍ່ໄດ້. ໄກ່ກໍໄກ່ລາດເດ້ນີ້ ປີ້ງໄກ່ລາດ. ຮ້ານໂຕໄປກິນວ່າບໍ່ໄປເນາະ. ຢູ່ໃສ? ນະ ເຂົ້າເດີທຸກຄົນ. ຂອງແທ້ໄດ້ໄກ່ລາດ ຂາດ 200,000 ນີ້. ເອົາ ຊີມປີ້ງໄກ່. ໄດ້ກັບພວກ ໄດ້ກັບລັກໄປກັບອິດນັ້ນແຫຼະ. ຄົນເຂົ້າໄປແຫຼະ ປີ້ງ 80 ພັນເນາະ. ຄັນລູກຄ້າຫາຍໜ້າບໍ່ເຫັນນັ້ນ ຖືວ່າມັນບໍ່ແຊບນະ ວ່າຊັ້ນຊະ. ໃຜມາລົງມື້ນີ້ ອັນຄອນເສີດມື້ນີ້ ອັນວ່າຄົນໄທອີກບໍ່ຫະ ຫຼືວ່ານ້ອງ ກະຈານບໍ່ເນາະ. ມາ ມາພີ່ນ້ອງ ປີ້ງໄກ່ ເຜັດຜົງ ນີ້ ສາວລາວເຮັດ. ແຊບ. ຕຳບັກຫຸ່ງສະຫວັນນີ້ກໍແຊບ. ຮັລໂຫຼ ເອີ ມາ ມາ ທຸກຄົນ ມາ ມາ 418,000. ຫຼາຍໆ ແລ້ວນີ້. ອ້າວ ໂອ້ ມັນຊິເປັນເບຍບຽດເດ້ຂອງເຈົ້າຫັ້ນ. ມາກິນເຂົ້ານຳກັນກ່ອນ ດຽວເຮົາຊິເດີນທາງຕໍ່ເດີ. ຈາກນີ້ໄປຫາປາກຊ່ອງກໍຈັກກິໂລວະ 70 ໄດ້ບໍ່? 40 ໂລເນາະ 40 ກິໂລແມັດ. ໄປ ເຂົ້າກ່ອນ. ໄປທຸກຄົນ ບາດນີ້ນະຄອນປາກເຊເຮົາ. ລາລາ ໂອ້ ຝົນຕົກ ນົມ ນົມ ເອົານົມ ລາລາ. ເຂົາວ່າມີແລ້ວຄົນຊິໂດດຕຽງແລ້ວ ເວົ້າກັນກໍກິນ ເຈົ້າຂອງກໍບໍ່ຈັກເດ້. ບໍ່ໄດ້ບອກຜູ້ ບໍ່ໄດ້ບອກກ່ອນເນາະ. ນະຄອນປາກເຊ ກາເຟນີ້ບໍ່ຍ່າງເຂົ້າໄປນີ້ກໍໄດ້ແມ່ນບໍ່? ໂອ້ ນີ້ບໍ່ ໃກ້ໆ ນີ້ບໍ່? ບໍ່ ກາເຟຕົວນີ້ນີ້ຢູ່ຊັ້ນພຸ້ນ ບໍ່ໄດ້ຍ່າງ. ໂອ້ ດຽວນີ້ເຂົາເຮັດແຄມຂອງແລ້ວເນາະ. ກາເຟ ຜູ້ໃດກາເຟຕົວນັ້ນ. ໂອ້ 71 ຕົວນີ້ນີ້. ໂອ້ ນີ້ບໍ່? ອ້າວ ໃສ່ກັນແລ້ວ ຂຶ້ນຊັ້ນເທິງ ຄົນ ນ້ຳແດງກັບນ້ຳເງິນ. ເອົາ ໃຜຊິສູ້? ເອົາ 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 ໂອ້ ຊຸ່ມ ຈັ່ງໃດ ຈັ່ງໃດ. ໂອ້ ເບິ່ງໆ ນີ້ນ້ຳເງິນໄປແລ້ວ ຄາໂຕແລ້ວ ນ້ຳເງິນໄປແລ້ວ ຄາໂຕ. ມີຄົນເບິ່ງເນາະ ເລີຍວ່າໝໍແດງນີ້ ອັນ ລໍຈັງຫວະດຶງບໍ່ ເວົ້າບໍ່ໄດ້ເດ້ນີ້. ເຮັດໃໝ່ໝົດ. ໝໍແດງນີ້ຖ້າດຶງບໍ່ 200 ແມັດສຸດທ້າຍ ບໍ່ຈັກ. ຈົບຂ່າວ ເພາະວ່າມັນໄກ. ນະຄອນປາກເຊມີບຸນມີງານມື້ນີ້. ບໍ່ໄດ້ຄືຄືນ ຄືຕະກີ້ ຄືຕະກີ້ນີ້ແຖວນີ້ ໂອ້ຍ ຕິດໝົດແຫຼະ. ນະຄອນປາກເຊມີງານເດີ. ໄປບໍ່ເຂົ້າ ມັນໄປລືມ ໄມ່ໄດ້ຫຼິ້ນນະ. ໄປຊິເມືອທາງສາລະວັນບໍ່? ເຂົາບໍ່ມັກກົດຫຼາຍ. 280 ລ້ານນະ ເປົ່າບໍ່ເຂົ້າ ສາລະວັນ. ປະມູນບໍ່? ກີ້ໜ້ອຍຕິ ປະມູນນະ. ຢູ່ປາກເຊມີແຕ່ຮ້ານກີ້ໜ້ອຍເອົາເບິດ. ກີ້ໜ້ອຍຊື້ງ່າຍຂາຍຖືກ. ໄປແດ່ນະ ບໍ່ໃຫ້ລູກຊາຍເຈົ້າມ້ຽນຫ້ອງແດ່ເດີ ຫັ້ນນ້ອງຊິລົງມາຫາ. ໂອ້ຍ ກິໂລ ກິໂລ. ສະບາຍດີປາກເຊ. ກັບຜີທັງຫຼາຍອີກເດ້. ເຂົາເຈົ້າຂຽນປ້າຍນັ້ນ ຫ້າມຈອດລົດຢູ່ຂ້າງເຮືອນເຂົາເຈົ້າເນາະ. ຂໍໂທດເດີທ່ານ ຂັບຂີ່ ທາງຫຼາຍ ທັງຫຼາຍເນາະ. ໂອ້ ທ່ານຂັບຂີ່ທັງຫຼາຍ ພັດທາງຫຼາຍ ທາງຫຼາຍຫັ້ນແຫຼະຈ້າ. ຈອດລົດ ຫ້າມຕັນທາງ ທາງຂຶ້ນທາງລົງ ຂໍຂອບໃຈຢ່າງສູງ. ໂອ້ຍເນາະ ຂຽນວ່າຫ້າມຈອດແລ້ວກໍຈົບ ຕ້ອງເວົ້າຍາວ. ຕອນນີ້ມາອັນນ່າ ຊື້ເຄື່ອງອາໄຫຼ່ລົດ ຢູ່ອັນນ່າ ຊອຍປາກເຊ ຈອດລົດອັນນັ້ນ ຕັນໜ້າບ້ານຫຍັງກັນ ທາງຊອຍຊື່ເດນີ້ເນາະ ຍັງຄອນກຣີດ. ໂອ້ ປາກເຊ ຈະເລີນນະຄອນເດ້ ບໍ່ແມ່ນອັນນ່າ ເປັນອັນນ່າ ນະຄອນ ປາກເຊ. ເອີ ນະຄອນຢູ່ບ້ານເຮົານີ້ ຢູ່ລາວເຮົານີ້ຊິມີນະຄອນຫຼວງວຽງຈັນ ນະຄອນໄກສອນ ນະຄອນປາກເຊເນາະ. ຫຼວງພະບາງກໍມີບໍ່ ນະຄອນຫຼວງພະບາງຫວາ? ຍັງບໍ່ ພີ່ນ້ອງ ຕອນນີ້ເຮົາມາຮອດປາກເຊເນາະ. ອັນນີ້ຄືສະໜາມກິລາປາກເຊ. ເຮົາມາຂຶ້ນເຄື່ອງ ຂຶ້ນເຄື່ອງຢູ່ຕະຫຼາດດາວເຮືອງ. ເອີ ເຕັມເລີຍ ບັນຍາກາດ ຊື້ເຄື່ອງເມືອຂາຍເຄື່ອງຢູ່ບ້ານ ຢູ່ໃຈກາງນະຄອນປາກເຊ. ເປັນເຮືອນແບບສະໄຕຝຣັ່ງນະທຸກຄົນ ເຮືອນເກົ່າແບບໂມເດີນ ແບບຝຣັ່ງຫຼາຍ ຄ້າຍໆຄືກັນກັບທ່າແຂກເລີຍ. ທາງໜ້ານີ້ຊື່ໄປແມ່ນຂ້າມນ້ຳຂອງ ຂົວມິດຕະພາບລາວຍີ່ປຸ່ນເນາະ ເຂົ້າໄປອັນນ່າ ວັດພູສະເຫຼົາພຸ້ນແຫຼະ ໄປທາງໜ້າ. ທາງຂ້າງເຮົາແມ່ນຕະຫຼາດດາວເຮືອງ. ມື້ນີ້ເຂົາເຈົ້າຊ່ວງເຮືອເດ້ ແຕ່ວ່າເຮົາຊິບໍ່ໄດ້ແວ່ ເພາະວ່າມາເອົາເຄື່ອງແດ່ ແລ້ວກໍຊິອອກໄປປາກຊ່ອງເລີຍ ອອກໄປວຽກແດ່ເນາະ. ທຸກຄົນ ຕອນນີ້ມາຮອດປາກຊ່ອງແລ້ວເດີ. ຄົນຕະຕິງຕະຕິງ ລົດຕະຫຼາດ. ໂອ້ ຂັບເຄື່ອນທີ່ໄດ້ເດີ. ດຽວທຸກຄົນ ບໍ່ຄ່ອຍເຫັນເຂົາບອກເດ້. ໄປເບິ່ງລົດອັນນັ້ນກ່ອນ. ທຸກຄົນ ຕອນນີ້ເຮົາມາຮອດລາວາເນາະ. ເຄີຍເຫັນແຕ່ໃນອັນນ່າ ໃນຕິກຕັອກນີ້ນະທຸກຄົນ. ຢາກໃຫ້ທຸກຄົນເບິ່ງ ປໍ ບໍ່ແມ່ນມີໜຶ່ງດຽວໃນປະເທດລາວເນາະ ໜຶ່ງດຽວໃນໂລກບໍ່ຈັກ. ເຈົ້າຂອງຊິໄປຢືນ. ອໍ ລົດຟອດ ສົ່ງໃຫ້ຕາທຽນເບິ່ງເດີ ເຈົ້າຂອງລົດ. ອໍ ລົດອີ່ຫຍັງອັນນີ້ ກະບະ. ເດີ ກະແຈເດີ ຫາກະໄດ້ນີ້. ໂອ້ ລຸ້ນໃໝ່ເລີຍ. ໂອ້ ຕີນມັນກໍບັກໃຫຍ່ ມັນສ່ຳລົດອັນນະ ສ່ຳລົດ 12 ລໍ້. ໂອ້ ມັນຍາວສ່ຳອັນນັ້ນ ລົດດຳເນາະ. ຫົກລໍ້ນະ. ໜຶ່ງ ສອງ ໄດ້ລະ. ຫົກປະຕູ ຫົກປະຕູ. ຂັບໄດ້ບໍ່? ກະຊິໄດ້ແຫຼະ ຢາງຄືອ່ອນແທ້ເນາະ. ຢາງສັນຍາງລົດບໍ່ເປີດ. ປ້າຍບໍ່ມີລົດ ບໍ່ປ້າຍ ລົດບໍ່ມີປ້າຍ. 10 ນອດ ຊຸບເປີທຣັກມາ. ຈ້າງລົດ 12 ລໍ້ເນາະ. ໂອ້ ພີ່ນ້ອງເອີຍ ເອົາເບິ່ງ ໃຫ້ນ້າສາວຖ່າຍໃຫ້ເບິ່ງ. ຈັບ ຈັບຊື່ໆ ຈັບຊື່ໆເນາະ. ຂ້ອຍຊິເຮັດວິດີໂອ. ເອົາແມ່ ອໍ ທຸກຄົນນະ ປ້ຳນ້ຳມັນ. ໂອ້ ບ່ອນວ່າປ້ຳນ້ຳມັນວ່າບໍ່ໄດ້ເປີດ ວ່າຂຶ້ນໄປນະ. ມີຄັນ ໃຫຍ່ເລີຍເນາະ ຄັນໜຶ່ງກໍຄັນສະໄລເດ້. ແລ້ວເຂົາຈະເອົາໂສ້ໄປຊົງໃຫ້ເລີຍ. ໂອ້ ນຶກວ່າຂັບໄດ້ ໄປຂຶ້ນໄດ້ຊື່ ໜ້າຈະຂັບໄດ້ແຫຼະ. ທຸກຄົນເອີຍ ລົດຟອດ ບໍ່ເຄີຍເຫັນຈັກເທື່ອເນາະ. ປານລົດອັນນະ ປານລົດດຳ ຕີນມັນສ່ຳລົດ 12 ລໍ້. ໄປ ດຽວເຮົາອັນນະ ມາແວ່ສະຖານທີ່ທ່ອງທ່ຽວນີ້ ມາຫຼິ້ນປາກຊ່ອງ. ອັນນະ ເບື້ອງນັ້ນເຂົາເຈົ້າຂາຍເຄື່ອງເສື້ອຜ້າແບຣນເນມ ກະເປົາ. ໂອ້ ລາຄາເທົ່າໃດຮູ້ຢູ່ບໍ່? ຊິຫຼາຍແສນ ຫຼາຍແສນຫຼຽນນີ້ ວ່າລ້ານຫຼຽນບໍ່ແມ່ນຕິເນາະ. ໄປເຕີມນ້ຳມັນ ມັນຊິເຕີມປະມານ 2 ລ້ານຂຶ້ນມານີ້ ກໍຍັງບໍ່ແຫ້ງນະ ມັນດັງແຮງ. 3 ຫຼັກຕໍ່ລິດ ສ່ຳລົດພ່ວງຂ້ອຍ. ລົດໃຫຍ່ຫັ້ນເນາະ. ນັ້ນແຫຼະ ໄປທຸກຄົນ ມາ ມາ ດຽວເຮົາມາເບິ່ງສະຖານທີ່ທ່ອງທ່ຽວລາວາ ເປັນຮ້ານອາຫານຫວາ? ພາໄປເບິ່ງບ່ອນມັນໂຄ້ງຂຶ້ນຢູ່ນີ້ໄດ້ລາວາ. ແມ່ນບໍ່? ໂອ້ ບ່ອນຖ່າຍຮູບແບບເກໄກເລີຍ. ຜູ້ໃດສາຍຄອນເທັນຖ່າຍຮູບນີ້ຄັກເດ້ນີ້. ໄປທາງນີ້ກໍໄດ້ເນາະ. ແມ່ນຫວາ? ເປັນຣີສອດຫວາ? ອໍ ຂຶ້ນມາເປັນອັນເນາະ ຮ້ານອາຫານ. ໂອ້ ທຸກຄົນ ງາມເລີຍ ຄັກອີ່ຫຼີ. ຈຸດນີ້ຄືອັນບໍລິເວນເນາະ ທາງໜ້າເຮົາອັນນັ້ນຕິ ພູເຂົາໄຟເກົ່າຕິ ແມ່ນບໍ່? ແມ່ນ. ມາກັບອັນນະ ນ້າສາວ ເພິ່ນພາມາທ່ຽວ ຕ້ອນຮັບບ່າວຕິ່ງ. ເອົາໃໝ່ ເອົາໃໝ່. ໂອ້ ທຸກຄົນ ງາມອີ່ຫຼີ ບ່ອນນັ້ນເປັນແບບຄັກເວີຍ. ເອົ້າ ທາງລຸ່ມກໍລົງໄດ້ບໍ່ນີ້? ໂອ້ ສອງສາມຊັ້ນພຸ້ນນະ. ອໍ ງາມເລີຍ. ຂ້ອຍແນມໄປລົງລຸ່ມ ຂ້ອຍຕົກໃຈເລີຍ. ເຂົາເຮັດຫຍັງຢູ່ລຸ່ມ? ເປັນຫ້ອງພັກ. ຕອນນີ້ເຮົາມາອັນນ່າ ຊ່ວງແລງໆ 5 ໂມງທຸກຄົນເອີຍ. ງາມເລີຍ ຈຸດຊົມວິວ. ຄິດວ່າມັນຢູ່ໄກເນາະ ແທ້ໆ ຢູ່ໃກ້ໆໜຶ່ງ ຢູ່ແຄມທາງນີ້. ເມືອງປາກຊ່ອງ. ໂອ້ ສູງເລີຍ. ຫຼັກ 32. ຕົວນັ້ນເປັນຣີສອດບໍ່? ແມ່ນ. ຣີສອດ ນອນໄດ້. ດຽວພາສາວມານອນກ່ອນ. ດຽວທຸກຄົນ ດຽວຂຶ້ນໄປເທິງກ່ອນເນາະ. ລົງມາແລ້ວບໍ່ຜູ້ສາວ? ດຽວຂຶ້ນໄປເທິງກ່ອນເນາະ. ໂອ້ ວິວໄດ້ເລີຍທຸກຄົນ. ມ່ວນນະເນາະ ເປັນອັນນະ ພູເຂົາໄຟເກົ່າ ພູເຂົາໄຟເກົ່າທຸກຄົນ ລາວາ ມີສາຍນ້ຳຕົກ ເຫັນບໍ່? ມີນ້ຳຕົກຢູ່ເນາະ ເທິງ. ໂອ້ ວິວດີເລີຍທຸກຄົນ. ອັນນີ້ຫາກໍເຄີຍມາເດ້ນີ້ ຫາກໍເຄີຍມາ ມາເທິງ. ຈຸດນີ້ກໍຊິເປັນແບບຈຸດຖ່າຍຮູບອີກ ງາມເລີຍ. ຄັກໆໆໆ ໂອ້ ມຸມສູງເລີຍເນາະບ່ອນນີ້. ມາເຊີນຊົມນະ ມາທ່ຽວເດີທຸກຄົນ ລາວາ. ຕົວນີ້ຈະເປັນບ້ານພັກຣີສອດ ນອນໄດ້ຢູ່ນີ້ ບໍ່ຮູ້ວ່າລາຄາເທົ່າໃດ. ຍາມເຊົ້ານີ້ຄືຊິມີໝອກເນາະ ແບບອາກາດແນວນີ້ນະ ບອກໄດ້ເລີຍວ່າໝອກເຕັມເລີຍແຫຼະ ແຕ່ກໍບໍ່ຮູ້ດອກວ່າມັນມີຫຼືບໍ່ມີ. ທາງນີ້ເປັນວິວຂອງພູເຂົາໄຟເກົ່າ. ເອົາມາ ສະຫຼອດມາ ຂຶ້ນມາ ຖ່າຍຮູບໃຫ້ນີ້. ທີ່ວ່າຫົວມັນຜຸໂລດຫັ້ນ ຕົວໃດຕິຫົວ ຕົວນີ້ນະ ເຫັນບໍ່ ດິນມັນແດງໆ ແດງໆ ແມ່ນບໍ່ລະ ດິນພູໄຟເດ້. ພໍດີເລີຍ ອາກາດ ວິວບັນຍາກາດໄດ້. ໄປ ໄປທຸກຄົນ ດຽວເຮົາລົງກ່ອນ. ທາງລົງເນາະ ເບິ່ງທາງລົງ. ປະພັນ ປະພັນ ຖ່າຍຂຶ້ນມາແດ່ຕິ. ກຳລັງຕອບ ປຸ້ຍໆ ອອກໄປທາງໃດອີກແລ້ວ. ໄດ້ແລ້ວ. ໂອ້ ງາມ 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 ລາວາ. ເຈົ້າຢ້ານບໍ່? ສະແດງວ່າເຈົ້າຢ້ານຄວາມສູງ. ງາມ ງາມ ທຸກຄົນ ງາມ. ຂ້ອຍຄິດວ່າມັນຢູ່ໃນແບບ ຄ້າຍໆ ຄືແບບທ່າຝຣັ່ງນະ. ຂ້ອຍຄິດວ່າມັນເຂົ້າໄປໃນເລີຍ. ເວລາແທ້ໆ ມັນຢູ່ໃກ້ໆ ສະຖານທີ່ທ່ອງທ່ຽວ. ໄປ ກັບເອົາໄປ. ນອນໄດ້ບໍ່? ເອົ້າ ຄືນເທົ່າໃດ? ຄືນລະລ້ານປາຍ. ໂອ້ ຄືນລະລ້ານຫ້າ. ຄືນລະ 60 ຫຼຽນບໍ່? ແມ່ນບໍ່? 60 ປາຍຫຼຽນ. ແມ່ນ 40-50 ຫຼຽນ. ແມ່ນແລ້ວທຸກຄົນ ເປັນຣີສອດເດ້. ມັນເປັນຫ້ອງ ເຂົາຈະລົງໄປລຸ່ມ ເປັນຫ້ອງມັນບໍ່? ລົງໄປໄດ້ບໍ່? ອີຫຍັງນັ່ງຢູ່? ໂອ້ ລົງໄປບໍ່ໄດ້ຕິເນາະ. ຂອງພະນັກງານນີ້ບໍ່? ຂອງພະນັກງານ ບໍ່ຈັກຄືກັນ. ເພິ່ນກໍບໍ່ຮູ້ຄືກັນ. ໄປ ພໍລະ ອັນນີ້ເປັນສະພານ. ໄປ ຄຸ້ມຄ່າເລີຍທຸກຄົນເດີ ມື້ນີ້ມາ ພາມາຫຼິ້ນປາກຊ່ອງເລີຍ. ພາສູ່ພາແຟນມາເນາະ ຄັກສຸດລະ. ໄປ ກັບ ກັບ ມີຮ້ານອາຫານນຳ. ແມ່ນ. ເຈົ້າເຄີຍມານອນແລ້ວບໍ່ ສະພັນ? ບໍ່. ລະວ່າ ຜູ້ໃດມານຳ? ອ້າວ ກໍໝຸ່ນນີ້ ໄປ ໄຜເພິ່ນເດ້ ແລ້ວກໍຫຼານ ກັບກ່ອນບັດນີ້. ໝູບີກັນເຊົ້າຂ້ອຍ. ໄປໃສຕໍ່ບັດນີ້? ໄປຫາຕົ້ນເລີຍບໍ່? ເອີ ໄປເມືອງບ່າວຈຽງ. ໄປຢາມນ້ອງຊາຍຕົ້ນກ່ອນບັດນີ້. ເມືອງບ່າວຈຽງຈະເລີນສຸກ. ງາມເນາະສະຖານທີ່. ໂອ້ ໄວ້ມີເວລາອີກ ເຮົາຊິພາມາເລາະຊົມເບິ່ງ. ປັ້ນສະຖາປັດຕະຍະກຳ ງາມ. ວ້າວ ເອີ ພີ່ນ້ອງເອີຍ ລົດຕິດຂະໜາດ. ຫາກເຫັນປາກເຊມື້ນີ້ແລ້ວ ລົດຕິດເອົາແທ້ເອົາວ່າ. ປົກກະຕິກໍຄົນຫຼາຍຢູ່ແລ້ວ ມາມື້ນີ້ແຮ່ງຫຼາຍກວ່າເກົ່າ. ຕອນນີ້ເຮົາຢູ່ນີ້ ໂອ້ ນ້ຳຂອງ ສຸດຍອດ ງາມເລີຍ. ໂອ້ ເຂົາໄລ່ເຮືອໄຟເນາະ ເຮັດເຮືອໄຟ. ຫຼາຍຕາ ບັນຍາກາດ ໂອ້ ງາມອີ່ຫຼີທຸກຄົນ. ປ້າງ ປ້າງ ຄືບໍ່ແຕກ. ນີ້ເນາະ 41971. ເອີ ມັນເປັນອັນນ່າ ໂຮງໄຟຟ້າເກົ່າ ແຕ່ວ່າເຂົາເຈົ້າເຮັດອັນນ່າ ຄາເຟ. ໂອ້ ເຂົາວ່າມີກ້ອງຫ້ວຍໄລ່ໄດ້ມາມື້ນີ້ ມາແລ້ວຫວາ? ໄປທຸກຄົນເອີຍ ພີ່ນ້ອງເອີຍ ກ່ຽວໄປວົນມາຢູ່ໄດ໋ດຽວນີ້ນະ ຫາອັນນັ້ນທາງເຂົ້າ ຄືວ່າອັນນ່າ ບໍ່ໄດ້ເນາະ. ທຳອິດເຮົາຂີ່ລົດກາຍຂົວແຫຼະ ກັບມາຄືນ ກັບມາຄືນແລ້ວມາອັນນັ້ນລັດ ອັນນັ້ນຂ້າມຂົວບ່ອນນີ້ອີກເນາະ ບ່ອນທາງຫຼັງໂຮງແຮມນີ້ນະ. ຈຳປາພາເລດບໍ່ເອີ້ນ? ແມ່ນ. ສະຫຼຸບວ່າເຮົາກັບມາຄືນນະ ແນວໃດກໍຕ້ອງໄດ້ເລາະບຸນຊ່ວງເຮືອກ່ອນມື້ ມາໄກເດ້. ຕອນນີ້ເຮົາຢູ່ຂົວຂ້າມເຊໂດນເດີນີ້. ອໍ ລົດຕິດແຕ່ຂົວນີ້. ຮອດວົງວຽນນີ້ສ່ຳໃດຈະວັນນີ້? ເບິ່ງ ຍັງຈັກກິໂລເລີຍ? ປະມານ 300 ປະມານ 200 ແມັດເນາະ ຕັ້ງແຕ່ນີ້ຫາວົງວຽນນີ້. ກັບມາອີກຮອບສອງທຸກຄົນເອີຍ ແຖວວົງວຽນຄືເກົ່ານີ້ ບ່ອນອັນນັ້ນ ວັດພູນີ້ເນາະ ໂຮງຮຽນວັດພູນີ້ ຊິຂີ່ຊື່ ບາງຢ່າງເຮົາຂີ່ມາແລ້ວເທື່ອໜຶ່ງ ກາຍ ຄິດວ່າຊິໄປນະ ໂຄ້ງທາງໜ້າ ສຸດທ້າຍເຂົາບໍ່ໃຫ້ເຂົ້າ ກໍເລີຍກາຍຂົວມາ ແລ້ວກໍກາຍຂົວໄປ ແລ້ວກໍລ້ຽວຂົວເຂົ້າມາ ກັບມາເສັ້ນໃຫຍ່ຄືເກົ່າ ສອງຮອບ. ເອົາ ພວກນ້າບ່າວເພິ່ນວ່າແນວໃດກໍໄດ້ມາ ແລ້ວກໍຕ້ອງໄດ້ມາ ມັນຮອດມັນເຖິງ. ແຕ່ວ່າຕອນນີ້ຮູ້ສຶກຢາກເມົາລົດແລ້ວ. ມານຳກິດຈະການເດ້ ເມົາລົດ ເຂົາກໍບໍ່ເຫັນຮຸ່ງ. ແທ້ຈິງມາຮອດແຕ່ດົນແລ້ວໄດ໋ນີ້ ມາຮອດຕັ້ງແຕ່ອັນນ່າ 5 ໂມງ 6 ໂມງເນາະ ດຽວນີ້ 7 ໂມງແລ້ວ ຍັງໄປໃສບໍ່ໄດ້ນະ. ຊິໄດ້ຈອດລົດແລ້ວຍ່າງເອົາບໍ່ແນວນີ້? ຍອດ. ໃນທີ່ສຸດເຮົາກໍໄດ້ ມາເລາະແລ້ວ ເກືອບຕາຍພີ່ນ້ອງເອີຍ ຫຼາຍເຫຼືອ. ໂອ້ ອັນນີ້ແຄມຂອງເດ້ນີ້ ແຕ່ວ່າຍັງບໍ່ທັນໄດ້ຮອດແຄມເນາະ. ເຂົ້າໄປທາງໃນແມ່ນບໍ່? ຊອຍມາທາງໜ້າ. ບັນຍາກາດ ໂອ້ ຄັກເລີຍພີ່ນ້ອງເອີຍ. ສາວກໍງາມເດ້ ເບິ່ງ ແມ່ນບໍ່? ໂອ້ ສາວປາກເຊມີແຕ່ຜູ້ງາມເດ້ທຸກຄົນເອີຍ. ໂອ້ ດຽວເຮົາໄປເລາະອັນນັ້ນກ່ອນທຸກຄົນ. ຕອນນີ້ເຮົາເລາະຢູ່ບໍລິເວນທາງຂ້າງໂຮງໝໍ ແຄມໂຮງໝໍນີ້ເນາະ. ໂອ້ ບຸນ ບຸນ ບຸນ. ຜ່ານເຂົ້າມາສູນການຄ້າໂອທັອບ ທຸກຄົນ. ໂອທັອບແຕ່ກ່ອນເນາະ ຊັ້ນສອງ ຊັ້ນສາມ ມີຄົນຂາຍເຄື່ອງ. ດຽວນີ້ຢາກງຽບແລ້ວ. ບໍ່ມີແລ້ວເນາະ ຊັ້ນເທິງແລ້ວເນາະ. ເລີ່ມລະ ເລີ່ມລະ ເຄື່ອງເລ່ເລີ່ມລະ. ມື້ສຸດທ້າຍແລ້ວ ເຄື່ອງເລ່ກໍຫຼາຍທຸກຄົນເລີຍ ທີມງານເຮົາ. ກິດຈະກຳນີ້ຖືວ່າຫຼາກຫຼາຍເລີຍຢູ່ປາກເຊເນາະ. ໃບ 5,000 ກີບ ເລກທ້າຍເລກ 9 ຍ່າງເຂົ້າມາ ຍ່າງເຂົ້າມາ. ໂອ້ ແມ່ຄ້າກໍສຸດຍອດເລີຍທຸກຄົນເອີຍ. ທຸກຄົນເອີຍ ກັບກ່ອນ ໂອ້ ບໍ່ໄຫວ ຄົນຫຼາຍໂພດເນາະ ແຍ່ກັນຢູ່. ວ່າຊິໄປອັນນ່າ ແຄມຂອງກໍບໍ່ໄດ້ໄປ ກໍຢ່າແຫຼະທຸກຄົນເອີຍ ມາເລາະສ່ຳນີ້ກໍພໍແລ້ວ. ໄປໆ ຊິໄດ້ກັບກ່ອນບາດນີ້ ເມືອກ່ອນ ເມືອກ່ອນ.